ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານຂອງນ້ອງແຕ່ເພິ່ນອີກແລ້ວ. ກໍຄືຕອນນີ້ນະ ທາງຊ່າງເພິ່ນກຳລັງຈະທຳການເຮັດຫ້າງຂຶ້ນໄປອັດທວານນະ ພີ່ນ້ອງເນາະ. ຫຼັງຈາກທີ່ອັດທວານບ້ານນ້ອງແຕ່ຂ້າງນີ້ເສັດສິ້ນແລ້ວ ເພິ່ນກໍແບບວ່າຈະອັດທຸກທາງຫັ້ນນະ ພີ່ນ້ອງ. ຫຼັງຈາກນັ້ນເພິ່ນກໍຈະທຳການໃສ່ລູກຕິ່ງເນາະ ໃສ່ລູກຕິ່ງ. ຫຼັງຈາກນັ້ນກໍເພິ່ນກໍຈະເຮັດແທ່ນບັນໄດເນາະ ພີ່ນ້ອງ ເຮັດແທ່ນບັນໄດ ແລ້ວກໍເຮັດບັນໄດຂຶ້ນໃຫ້ມັນເສັດສິ້ນຫັ້ນແຫຼະເນາະ. ນີ້ແຫຼະລູກຕິ່ງທີ່ເພິ່ນຈະເອົາຂຶ້ນໄປໃສ່ຢູ່ໃນຜະໜັງຂ້າງໆຄັນໄດເນາະ ພີ່ນ້ອງເນາະ. ຖືວ່າລູກຕິ່ງອຸປະກອນນີ້ມາຮອດເປັນທີ່ຮຽບຮ້ອຍເນາະ. ນີ້ແຫຼະບ່ອນທີ່ເພິ່ນຈະຕັ້ງລູກຕິ່ງເນາະ ພີ່ນ້ອງເນາະ ຕັ້ງລູກຕິ່ງ ແອ້ມໂຕນີ້ ຈຸດນີ້ ແອ້ມໄປນີ້ ແອ້ມໄປບ່ອນຄັນໄດ ແລ້ວກໍແອ້ມມາທາງນີ້. ນີ້ແຫຼະ ພໍ່ລຸງລາວກຳລັງຈະເຮັດຫ້າງ ທີ່ແລ້ວແລ້ວບາງທີນີ້ ເກັບງານເລີຍ ເກັບງານໂຕມັນທາງນອກນີ້. ອໍ ແລ້ວຢູ່ ຢູ່ຕາມທາງສູງນີ້ ເຮົາເຮັດມ້າກ່ອນທາງສູງນີ້. ກໍຄືຕອນນີ້ນະເຮັດມ້າເນາະ ເຮັດມ້າອັດທວານ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານຂອງນ້ອງແຕ່ເພິ່ນອີກແລ້ວ. ເຊິ່ງມື້ວານນີ້ກໍຫຼັງຈາກທີ່ບ່າວແອນໄດ້ກັບອອກໄປ ກໍບໍ່ຮູ້ວ່າທາງຊ່າງເພິ່ນນະໄດ້ເຮັດໄປຕໍ່ບໍ່ເນາະ. ເຊິ່ງມື້ນີ້ກໍນີ້ແຫຼະ ແວະວຽນເຂົ້າມາອັບເດດວ່າທາງຊ່າງເພິ່ນນະໄດ້ອ້ອມພາບ້ານນ້ອງແຕ່ໄປຮອດໃສຮອດໃສແລ້ວຫັ້ນແຫຼະເນາະ. ກໍພໍດີວ່າມື້ວານນີ້ກໍພໍດີວ່າມີໂຊກເດ້ພີ່ນ້ອງເອີຍ. ບ້ານນ້ອງແຕ່ໃຫ້ໂຊກ ໃຫ້ບ່າວແອນຖືກລາງວັນທີໜຶ່ງ ໄດ້ຈຳນວນເງິນເປັນມູນລະຄ່າ 500 ບາດ. ໄດ້ 300,000 500 ບາດ. ບ່າວແອນຖືກເລກ 300,000 ຈັກຍັງເຫຼືອເທົ່າໃດແຫຼະ. ຈັກບ່າວໂອລີຊິມອບໃຫ້ເທົ່າໃດແຫຼະ. ບໍ່ແມ່ນລັກກິນເບິດປະແລ້ວບໍ່ຈັກ. ບໍ່ ບ່າວບອດ ຍັງເຫຼືອເທົ່າໃດເງິນຂ້ອຍນະ? ເອີ ກໍຍັງ 300,000 ຄືເກົ່າຫັ້ນລະ. 300,000 ບໍ່? ແມ່ນ ໆ. ສະຫຼຸບແລ້ວໃຫ້ພັນເທົ່າໃດ? ພັນລະ 70. ຄືໃຫ້ໜ້ອຍແທ້? ອ້າວ ມັນແນວນັ້ນໄດ໋. ຄອມເມັນເຈົ້າ ອັນ FC ອັນຄອມເມັນຍ້ອງເຈົ້າ ໂອ້ ຖ່າຍນີ້ຖ່າຍເປັນດີໆ ໜ້າຊື່ນຊົມ. ໂອ້ ຂອບໃຈ ຂອບໃຈ. ຂ້ອຍຊິຮຽນນຳເຈົ້າເດີ. ໂອ້ ມາ ເຂົາໃຜໂທມາ ຮັບບໍ່? ຮັບໂລດແຫຼະ. ເອົາ ພີ່ນ້ອງ ກໍເວົ້າຫຍອກກັນ ກະຊັ້ນກໍບ່າວແອນນີ້ແຫຼະ ຈະໄດ້ເຂົ້າໄປອັບເດດທາງບ້ານນ້ອງແຕ່ໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນວ່າ ຕອນນີ້ນະ ໄປຮອດໃສຮອດໃສແລ້ວ ຫຼືວ່າທາງຊ່າງເພິ່ນນະອັບເດດຮອດໃສເນາະ ພີ່ນ້ອງເນາະ. ເອົາ ກະຊັ້ນກະດຽວຈະອັບເດດແວະວຽນໃຫ້ FC ເບິ່ງອີກກ່ອນ. ເອົາ ກະຊັ້ນກະເຂົ້າໄປເລີຍ. ເຊິ່ງມື້ວານນີ້ທາງຊ່າງເພິ່ນກະນີ້ແຫຼະ ໄດ້ໃສ່ຝາຂ້າງນີ້ ກໍບໍ່ຮູ້ວ່າໄດ້ໃສ່ບໍ່ ຫຼືວ່າເພິ່ນໄດ້ໂຈະໄວ້ມື້ວານນີ້ ເພາະວ່າກ່ອນບ່າວແອນຊິເມືອນະ ເຫັນທາງຊ່າງເພິ່ນນະ ມາອັນແປງທາງນີ້ ບໍ່. ໂອ້ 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 ອໍ ເພິ່ນຍັງບໍ່ໄດ້ເຮັດພີ່ນ້ອງເນາະ. ໜ້າຈະຕອນຕໍ່ໄປໜ້າຈະໃສ່ຕົວນີ້ແຫຼະ. ກໍເຫັນ FC ຫຼາຍໆຄົນເພິ່ນວ່າຄອມເມັນເຂົ້າມາວ່າ ໂອ້ ຢາກໃຫ້ບ່າວໂອລິນະເທພື້ນໃຫ້ໄດ້ບໍ່ ເພິ່ນວ່າ ແລ້ວກໍກໍ່ອີກສອງຫ້ອງ ເພິ່ນວ່າ. ບໍ່ຕ້ອງຫ່ວງ ຕ້ອງອອກມາສວຍແນ່ນອນ ບອກເພິ່ນໂລດ ວາງໃຈໄດ້ ເທຢູ່ແລ້ວ. ແຕ່ວ່າເລື່ອງຂັ້ນນີ້ກໍຍັງບໍ່ຮູ້ເນາະ. ຂັ້ນບໍ່ຮູ້ ເພາະວ່າຊິເຮັດແຍກຕ່າງຫາກ. ອໍ ກໍຄືທາງບ່າວໂອລິເພິ່ນຊິເຮັດແຍກຕ່າງຫາກເດີພີ່ນ້ອງເອີຍ ເພາະວ່າບ່າວແອນນະມາຖ່າຍລວມໝູ່ຊື່ໆນະ ເຮົາກໍບໍ່ໄດ້ທຳໜ້າທີ່ເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນ ມີແຕ່ວ່າມາຖ່າຍນຳກັນ ກິນເຂົ້ານຳກັນນີ້ແຫຼະ. ຄືເຂົ້ານ້ຳກໍທາງເອື້ອຍລາວກໍຊື້ມາໃຫ້ທາງແມ່ຕູ້ລາວເປັນຄົນໜຶ້ງ ໃຫ້ທາງບ່າວໂອລິກິນ ຫຼືວ່າທາງຊ່າງ ຫຼືວ່າທຸກຄົນຫັ້ນແຫຼະພີ່ນ້ອງເອີຍ. ນີ້ແຫຼະ ອັບເດດໃຫ້ເບິ່ງລອບໆ ຫຼັງຈາກທີ່ກັບອອກໄປວານນີ້ ຄິດວ່າທາງຊ່າງເຮັດຕໍ່ ວານນີ້ບໍ່ໄດ້ເຮັດຕໍ່ເນາະ. ເມືອຄືກັນບໍ່? ຂ້ອຍເມືອກໍໄດ້ ໄລ່ຫຼັງກັນເມືອ. ໂອ້ ຂ້ອຍຄິດວ່າຊຸມເຈົ້ານະເຮັດຕົວນີ້ແລ້ວໄດ໋ ຄືວ່າເຫັນຖາກອັນນີ້ປອກໆໆ ວານນີ້. ອໍ ຖາກແລ້ວຮຽບຮ້ອຍ. ອໍ ກໍຄືມື້ນີ້ນະໃສ່ຝາດ້ານນີ້ບໍ່ ຫຼືວ່າຊິອັດທາງໜ້າກ່ອນ? ອໍ ມີແຕ່ວ່າເຮັດຫ້າງຂຶ້ນກ່ອນ ຄືບໍ່ເຮັດທາງນີ້ກ່ອນຫັ້ນນະ? ອໍ ເພິ່ນທາສີ. ຫຼາຍໆຄົນກໍຄອມເມັນເຂົ້າມາ ໂອ້ຍ ຢາກໄດ້ຄືບ້ານປ້າວອນປ້າແຕວເດ້ ເພິ່ນວ່າ ສີງາມແທ້ວ່າ ສີແດງ. ອັນນີ້ກໍເພາະວ່າເຮົາກໍ ທຳຕາມຈຸດປະສົງທາງຜູ້ຫຼັກຜູ້ໃຫຍ່ເພິ່ນເນາະພີ່ນ້ອງ. ເພິ່ນວ່າມັກສີນີ້ກໍມັກເນາະພີ່ນ້ອງເນາະ ເຮົາກໍມັກນຳ ເພາະວ່າມັນກະບໍ່ໄດ້ຖືວ່າຈືດຊືດໃດ໋ພີ່ນ້ອງ ມັນກະແບບວ່າຄວັນບຸຫຼີ່ ຟ້າຂາວ ກ້ອນຂີ້ເມກ ເວົ້າງ່າຍໆກັນເນາະພີ່ນ້ອງ ມັນກະຄ້າຍໆກັນນັ້ນແຫຼະ. ກໍຖືວ່າງາມ ມັນງາມຄົນລະແບບ. ເຮືອນປ້າວອນກັບເຮືອນປ້າແຕວມັນກະສີແດງເນາະພີ່ນ້ອງ. ຫຼາຍໆຄົນເພິ່ນວ່າ ເອີ ມັກແນມມາໄກໆແລ້ວເຫັນເຈີດຈ້າຫັ້ນນະ ຫຼາຍໆຄົນເພິ່ນວ່າ. ແຕ່ວ່າສຳລັບບ່າວແອນກະງາມເນາະພີ່ນ້ອງ ງາມຄົນລະແບບ ຄົນລະສະໄຕ ສີໃຜສີມັນເນາະລຸງ. FC ນະມັກສີເຮືອນເຈົ້າດຽວນີ້ນະ ງາມແຮງ ງາມແຮງ. ຢາກໄດ້ສີເຮືອນປ້າວອນວ່າ ຄັກຫຼາຍວ່າ. ນີ້ແຫຼະນີ້ ຫົວໜ້າ ແມ່ນ ກໍຫຼາຍໆຄົນກໍມັກຕ່າງໆກັນນັ້ນແຫຼະ. ແລ້ວສີອັນແດງນະ ສຳລັບຜູ້ມີອາຍຸແດ່. ສີນີ້ເປັນສີເດັກນ້ອຍແດ່ນະ. ແມ່ນໆ ເຫັນທາງເອື້ອຍເພິ່ນເວົ້າຢູ່ ນີ້ແຫຼະ ແບບວ່າເດັກນ້ອຍກໍ ແມ່ນ ເດັກນ້ອຍກໍຕ້ອງກິນອ່ອນໆເນາະ ໃຜຈະໄປກິນແກ່ເນາະ. ມັກສີນີ້. ເອີ ບາງຄົນບ້ານລາວບໍ່ເຖົ້າໄດ້ນະ. ຖາມລຸງເດີ ບ່າວບອດມັກບໍ່ສີນີ້? ບ່າວບອດມັກບໍ່ສີນີ້ ບ່າວບອດ? ສີນະ ຖາມນະ. ນີ້ແຫຼະ FC ເພິ່ນຄອມເມັນມາວ່າ ໂອ້ ບ່າວແອນ ຖ້າເປັນໄປໄດ້ນີ້ ກໍອອກມາອີກ ເພິ່ນວ່າ ພື້ນນີ້ແຫຼະ ໂຕນີ້ປະໂລ່ງ ເພິ່ນວ່າຫັ້ນນະ. ອັນນີ້ເຮົາກໍເວົ້າຕາມ FC ດອກ. ແມ່ນ ເພາະວ່າຊິເອົາອອກໄປນີ້ເລີຍ. ໂອ້ ກໍຄືເຈົ້າຍັງຊິກໍ່ອອກມາອີກບໍ່ນີ້ນະ? ໂອ້ ດຽວຂ້ອຍຊິຍ່າງໃຫ້ FC ເບິ່ງກ່ອນ ເພິ່ນວ່າຕ່ຳແຮງຫຼາຍ ເພິ່ນວ່າ ກະຖືວ່າບໍ່ຕ່ຳປານໃດເນາະ ກະວິດຢູ່ເນາະ. ໂອ້ຍ ຈຳນີ້ບໍ່ຕ່ຳດອກ ຫາເຮືອນສູງຈຳນີ້ຍັງຍາກເລີຍ. ແມ່ນ ຖ້າວ່າເຮົາຊິເຮັດສູງມັນກະບໍ່ຄື ເຮືອນເຮົາມັນນ້ອຍ. ມີເຮືອນໃດສູງຊ່ຳ ເຮືອນຫຼັງນັ້ນກໍຕ່ຳ ເຮືອນຫຼັງນັ້ນກໍຕ່ຳ. ແມ່ນໆ ເຮົາຊິເອົາໄດ້ຖືກໃຈທຸກອັນກໍບໍ່ໄດ້ແຫຼະ. ແມ່ນແຫຼະ ເຮືອນນ້ອຍມັນສູງມັນແຮງຊິຍອກເນາະ. ບໍ່ ຄັນເຮົາເຈື່ອນດິນລົງແລ້ວມັນກໍໂອເຄແລ້ວ ທຳມະດາແລ້ວ. ອັນນີ້ ເນາະ ແລ້ວຮູ້ສຶກດີໃຈທີ່ເວົ້າພື້ນເລກນີ້ນະນີ້ ແມ່ນວ່າຖືກເລກ ກິນເງິນຖືກເລກຄົນນີ້ນະ. ແມ່ນໃຊ່ບໍ່? ມາ ຕອນນີ້ຂ້ອຍກຳລັງແບບວ່າບັນຍາຍໃຫ້ FC ເພິ່ນເບິ່ງ ເພິ່ນວ່າມັນຕ່ຳແຮງ ເພິ່ນວ່ານະ ມັນກໍບໍ່ຕ່ຳ ມັນສົມສ່ວນ. ສູງ 180 ຍັງບໍ່ຫົວບໍ່ຈຸຫັ້ນນະ ເນາະ. ແມ່ນ ບໍ່ຮອດ ເອີຍ ເວົ້າໃສ່ກັນເລື້ອຍ 165 ພີ່ນ້ອງເອີຍ ກໍບໍ່ສູງປານໃດດອກ ກໍຖືວ່າ ຂ້ອຍຮະ 158 ບໍ່ຂ້ອຍຮະ? ໂອ້ ເວົ້າໄປທົ່ວທີບທົ່ວແດນເນາະ ບາດນີ້. ຕອນນີ້ຊ່າງເພິ່ນກຳລັງທາສີ. ເທົ່າໃດແລ້ວ? 160 5 6 30 300,000 ແຮງຫຼຸດລົງໄປເລື້ອຍໆ. ແລ້ວຫຼາບບໍ່? ຄ່າພາສີເດ້. ໂອ້ ມີຄ່າພາສີອີກ. ໂອ້ ຖືກເລກໄທບໍ່? ຊື້ປ່ອງໄດຈັ່ງຖືກນະ? ປ່ອງ 14 ປ່ອງດຽວ. ຊື້ປ່ອງດຽວເທົ່ານັ້ນ. ປ່ອງດຽວເທົ່ານັ້ນ. ເງິນມີ 5,000 ເທົ່ານັ້ນ. ເງິນມີ 5,000. ແລ້ວບໍ່ຫຼ້າປ່ຽນໃຫ້ບໍ່? ແລ້ວບໍ່ຫຼ້າແລ້ວກະເທີນໄດ້ຈົນເອົາ 14 ນີ້ແຫຼະ ແລ້ວລາວເອົາເລີຍວ່າ 14 ລະເລີຍ. ບໍ່ ດວງດຶງໄປ. ບໍ່ ຂ້ອຍວ່າ ເອີ ແລ້ວແຕ່ຜູ້ຊິຈົດໃຫ້ ຂ້ອຍວ່າ ເພິ່ນກໍວ່າ 14 ເນາະ ອ້າຍຂອງເຈົ້າ ເພິ່ນວ່າ. ດວງດຶງໄປເນາະ. ເອີ ລາວໂອນມາແລ້ວວານນີ້ 45,000. 45,000. ເອີ ທາງນີ້ ໂອ້ຍ ພີ່ນ້ອງເອີຍ ເອົາຊ່ຳນັ້ນ. ເອົາ ເຮັດຫ້າງບໍ່ບາດນີ້ນະ? ເອົາມາຕັ້ງໃສ່ນີ້ ບໍ່ໄດ້ຕອກນີ້ ນີ້ ໄມ້ອັນນີ້ ເຮົາມາຕັ້ງໃນນີ້ ຕອກໃສ່ນີ້ ເອົາໃນຫັ້ນນະ ເອີ ມາໃສ່ໄມ້ຕົວນີ້ຂຶ້ນ ເບິ່ງ ໄມ້ໃຫຍ່ໆ. ຊ່າງວຽງເຮັດງາມແຮງ. ບໍ່ເຖິງເນາະ. ສະຫຼຸບແລ້ວນີ້ຊິເຮັດຂ້າງນີ້ແລ້ວກ່ອນບໍ່ບາດນີ້ນະ? ເວົ້າງ່າຍກໍອັດທວານເລີຍ. ອັນນີ້ກໍຈະເປັນທາງຂຶ້ນບັນໄດເນາະ ກໍຄືວ່າເຫັນເພິ່ນໄປຊື້ຫຍັງວານນີ້ ໃຊ່ວ່າໄປຊື້ບລັອກບໍ່ ບໍ່ ຍັງບໍ່ທັນໄດ້ເຮັດບໍ່? ເອີ ຍັງຫຼາຍຕອນຢູ່ເນາະ. ເຮັດງາມແຮງເນາະເພິ່ນນີ້. ແມ່ນໆ. ເນາະ ອັນລຸງຄຳດີ ໂດຍ ຂ້ອຍພາບໍ່ໄດ້ເຫຼື້ອມຄືຊ່າງວຽງເດ້ເນາະ. ແມ່ນ ອັນເດ ຕົວເອງບໍ່ເຫຼື້ອມເນາະ. ບໍ່ວອດ ຖ້າເຮືອນຕົວເອງກໍບໍ່ເຫຼື້ອມເນາະ. ເວົ້າຫຍອກເວົ້າຫົວກັນພີ່ນ້ອງເອີຍ. ທາງລຸງລາວກຳລັງນີ້ແຫຼະ. ຢ້ານເປື້ອນ ເພາະວ່າເຮົາບໍ່ໄດ້ໃສ່ຊຸດຂີ້ລ້າຍມາຫັ້ນນາ. ອັບເດດໃຫ້ຈົນຈົບ ຈົນເມືອພ້ອມສ້າງໄດ້ວານນີ້ນະ 4 ໂມງປາຍ. ເພິ່ນອັບເດດຈົນຄ່ຳ ເມືອພ້ອມສ້າງອີກ ທຳມະດາເດ້. ສັ່ງ ຂ້ອຍຊິໄປຫາ ມື້ອື່ນຂ້ອຍຊິໄປສັ່ງເສົາໂຕນີ້. ສັ່ງເສົາມາ ສາມຕົ້ນ. ໂອ້ ເສົາໄມ້ບໍ່ ຫຼືເສົາດິນ? ເສົາໄມ້ຄືເກົ່າແຫຼະ ແຕ່ວ່າຊິເອົານ້ອຍ ບໍ່ເອົາໃຫຍ່ຊ່ຳນີ້ ຊິເອົາລາຄາບໍ່ປານນີ້. ມັນໜັກເນາະ. ເພາະວ່າມັນຍໍໜັກ ແລ້ວກໍມັນຮັບແຕ່ຫຼັງຄາຊື່ໆ ໂຕນີ້ ໂຕນີ້ມັນບໍ່ໄດ້ຮັບທັງພື້ນທັງຫຍັງຫັ້ນນະ ກໍເລີຍເອົາເສົາໃຫຍ່. ແມ່ນໆ ແມ່ນແຫຼະ. ໂຕນີ້ເອົາເສົານ້ອຍກໍໄດ້. ງາມແຮງ ເຮັດແລ້ວມາງາມແຮງ. ສັ່ງມາແລ້ວນະ ຊ່າງວຽງ ຊ່າງວຽງ. ຜູ້ອື່ນທາບໍ່ໄດ້ບໍ່? ບໍ່ໄດ້ ມັນກຸລຸດກະລີດ ບໍ່ທານະ ເຮັດຍ້ອຍໂພດ. ບໍ່ເຫຼື້ອມພ້ອມບໍ່? ບໍ່ເຫຼື້ອມພ້ອມ ທາເຮືອນຕົວເອງກໍໄດ້. ບໍ່ແລ້ວ ມັນເສົາດິບ ຂ້ອຍທາມັນລະບໍ່ເຫຼື້ອມບໍ່? ມັນເລີຍບໍ່ດຳເນາະ. ອໍ ທັງພໍ່ລຸງລາວກັບຊ່າງວຽງ. ທາສາມເສົາ ວານນີ້ບໍ່ແອນບໍ່ທາຈັກເສົາ. ດິ ເພາະແອນເປັນຄົນໜ້າທີ່ອັບເດດໃຫ້ເບິ່ງນະ. ປາໂທ້ ມາແລ້ວບາດນີ້. ໂຕນີ້ບໍ່ເພິ່ນໃຊ້ລູກຈິ້ງນະ? ເອີ ໄມ້ຈິກຢ່າງດີ. ງາມຫຼາຍ. ຈັກມັດອັນນີ້ນະ? ສີ່ມັດ. ມັດໜຶ່ງມີຈັກອັນ? ມີ 45 ລູກນະຫັ້ນນະ. ໃສ່ 45 ໜ່ວຍ. ໃສ່ 45 ລັອກ. ເພາະວ່າເຮືອນປ້າວອນເຮົາໃສ່ 60 ເດ້. ແມ່ນແຫຼະ ເຮືອນນ້ອຍກັບເຮືອນໃຫຍ່ເນາະ ຢ່າໄປໃສ່ຫຼາຍ ມັນກໍຈີ້ກັນໄປຊີ້ແຫຼະນີ້. ຂ້ອຍເຫັນ FC ເພິ່ນເວົ້າແອນວ່າ ວ່າຈັ່ງໃດນະ? ຖ່າຍຄລິບເປັນແຮງ ເພິ່ນນິ່ງໜ້າຊົມ ເພິ່ນວ່າໜ້າຕິດຕາມ ຄືເວົ້າວັດກັບເວົ້າລິ. ບໍ່ໄດ້ເວົ້າລິເປັນສາຍເດີນປ່າໄດ໋. ແກວ່ງໄລ່ຕາ. ດຽວຂ້ອຍຊິຮຽນເອົານຳເຈົ້າເດີ ຕ້ອງເຮັດແບບໃດເດີ? ເອັມຮ້ອຍຂວດໜຶ່ງ. ວ້າຍ ເຢັນຈຸກິນໄດ້ບໍ່ບອດ? ນ້ຳກໍເບິດບາດ. ເວົ້າຫຍອກກັນໄປພີ່ນ້ອງເອີຍ. ນ້ຳມື້ນີ້ ລູກຕິ່ງບ້ານນ້ອງແຕກໍມາເປັນທີ່ລຽບຮ້ອຍ. ປາດໂທ້ ໂຄດງາມເລີຍ. ແມ່ນບໍ່? ງາມຫຼາຍ. ຂ້ອຍຊິຖ່າຍເປັນໜ້າປົກກ່ອນ. ງາມແຮງພີ່ນ້ອງເອີຍ. ເບົາລີຊື້ມານີ້ງາມແຮງ. ເປັນໄດ້ເບົາລີ. ເປັນ ເປັນ. ໂອ້ຍ ບູລີໄດ້ຊ່າງ. ຊ່າງດີໄດ້ ໄປເອົາ ຊ່າງນິດ. ອັນນີ້ຫັ້ນໃດ ແກ່ມາເນາະ ທາງລາວມາຢູ່ແລ້ວ. ແກ່ມາແຕ່ບ້ານດົງໂພງພຸ້ນນີ້ຫະ. ອໍ ໃຫ້ນ້ຳມັນລົດເພິ່ນເທົ່າໃດນັ້ນນະ? ເປັນແສນພຸ້ນແລ້ວ. ເບົາລີໃຫ້ ເວົ້າງ່າຍຈັກສອງມື້ໃຫ້ເທື່ອໜຶ່ງ. ຄັນຊິໃຫ້ຄູ່ມື້ຫຼາຍກໍ ບໍ່ມີເງິນໃຫ້. ອັນນັ້ນ ຂ້ອຍຊິຝາກຊື້ນ້ຳມັນເດີ ມື້ອື່ນເຊົ້າຊື້ມາໃຫ້ເດີ. ນັ້ນເດ ນ້ຳມັນກໍເບິດ. ໃສ່ອີກແລ້ວ. ລົດຊ່າງນີ້ ຊ່ຳບູເລ່ລົດ. ໂອ້ ໃຫຍ່ແຮງບໍ່? ໃຫຍ່ແຮງ. ມັນແຫຼມ. ເຮີ້ຍ ອັນນັ້ນແຫຼະ ມັນຍັງລົດຄວັນຄືລີນເບິດ. ລີນເບິດ. ມັນຊຶມທາງໜ້າເດ້ ນີ້ມັນອອກທາງຈັກທາງໜ້າມັນນະ. ແມ່ນ. ທາງໜ້າຈັກປຽກເບິດ. ໄປປ່ຽນເບິດ 1000 ບາດ. ອໍ ບໍ່ໄດ້ເລື່ອງ ໝໍນີ້ປ່ຽນ ເສຍເງິນລະລ້າ ລະລ້າ. ເອົ້າ ມັນຍັງຊຶມຄືເກົ່າ. 1000 ບາດເດ້ ຄຳແຖວລົດໄປກັບ ຊ່າງນິດເຮັດຫຍັງອັນນັ້ນ ເຮັດຊ່າງບໍ່? ເຮັດຊ່າງງອຍ ເຮັດບ່ອນງອຍ. ເຮັດບ່ອນງອຍເອົາໄປນະ ງອຍໄປ ໄປມາເປັນຕາຢູ່ແທ້ເນາະ. ຄືຈິກແນວນັ້ນລະ ຄືບໍ່ຕັ້ງຢູ່ລຸ່ມພີ້. ເຮັດບ່ອນງອຍຕອກຄານ ຊິຕອກຄານບໍ່? ໂອ້ຍ ບໍ່ໄດ້ເຮັດແບບນັ້ນນະ. ບໍ່ຢູ່. ຮະ? ບໍ່ໄດ້ ບໍ່ໄດ້. ຢູ່ ຢູ່. ເຈົ້າຕ້ອງອັນນັ້ນ ເບິ່ງຂ້ອຍຊິ ຂອງບໍ່ຄ້ຳຂຶ້ນແຕ່ລຸ່ມພີ້ລຸງ ສອງຫຼັກກໍປານໃດ ສີ່ຫຼັກ. ເອົາມາໄດ້ທາງນອກເລີຍ ເອົາມາຕັ້ງໃສ່ເລີຍ. ມັນບໍ່ກ້າງອຍອັນນັ້ນນະ ຍາມຫຼຸດ. ໂອ້ຍ ຕີໂມະອີກເດ້. ເອົາໄປໂມະເດ້ຂອງມັນ. ແມ່ນບໍ່? ເອີ ຄັນຕີໂມະໃສ່ບໍ່ຢ້ານເນາະ. ແມ່ນໆ. ໃສ່ແລ້ວ ມັນຍັງບໍ່ກ້າໄຕ່ເນາະ. ປະສົບການຜູ້ເຖົ້າເພິ່ນແຮງ ເພິ່ນຍັງເຮັດລະອຽດບໍ່ບອດ? ມີຄວາມອົດທົນສູງ. ມີຄວາມອົດທົນສູງພໍ່ເຖົ້າເພິ່ນນີ້. ຍ່າງໄປຍ່າງມາຊື່ກໍໄດ້ພັດລົມໄດ້ຫວານນີ້. ບໍ່ວ່າດອກ. ແທ້ລາວກໍຂຶ້ນລົບຊ່ອຍຂ້ອຍຢູ່ນະ. ຂ້ອຍກໍຮ້ອນຄືກັນກັບລາວ ເຮົາບໍ່ໄດ້. ເອີ ສ້າງວຽງໃສ່ຮ້າຍບ່າວບອດເນາະ ໃສ່ຮ້າຍແມ້ກະທັ່ງບ່າວບອດ ໃສ່ຮ້າຍນ້ອງເຈົ້າຂອງເນາະ. FC ເພິ່ນວ່າຖ່າຍຄລິບໄປຖ່າຍຄລິບມາໃສ່ໄຟໝູ່ຕົວເອງ ເພິ່ນວ່າ. ນີ້ແຫຼະພີ່ນ້ອງເອີຍ. ເຈົ້າ ອັນໃດພໍຊ່ອຍໄດ້ມັນກໍຊ່ອຍ. ໃຫ້ທາສີແລ້ວຍັງເວົ້າວ່າກິນເຂົ້າທ່ຽງກ່ອນ. ແມ່ນ. ກິນເຂົ້າທ່ຽງແລ້ວລາວໄປໂອນໜູ ໂອນໜູແລ້ວຄ່ຳແລ້ວປະມານ ຄ່ຳນະແມ່ ກໍບໍ່ໄດ້ຂຶ້ນອູ່ແລ້ວຄ່ຳ. ທຳອິດວ່າຍົກເສົານັ້ນໄວ້ໃຫ້ບ່າວແອນແລ້ວລາວ ເລີຍບໍ່ ດຽວນີ້ລົງ ຄວາມໂຫດໄດ້ນະບ່າວແອນ. ແມ່ນ ບ່າວແອນຢູ່ຜູ້ດຽວບໍ່ວານນີ້ ຄ່ຳ ຢູທູບໄປແລ້ວ. ເພາະວ່າຂ້ອຍ ຫຼັງຈາກທີ່ຂ້ອຍເມືອ 5 ໂມງ 5 ໂມງກວ່າໆ ຂ້ອຍກໍເມືອບ້ານຂ້ອຍໄດ້ວານນີ້ ຂ້ອຍຫາກໍມາມື້ເຊົ້ານີ້ເລີຍນີ້ນະ. ມີອະໄລເມືອບ້ານເລີຍ. ເພາະວ່າເຮົາເສຍໄມ້ນະ. ຂ້ອຍເມືອຜູກແຂນຫຼານ. ມີອະໄລເມືອບ້ານດອກບໍ່? ມາແທກກັບຕົວນີ້ກ່ອນ. ເມືອນຳກັນຫັ້ນແຫຼະ ຫາກໍມາມື້ເຊົ້ານີ້. ສູງສ່ຳກັນ ນີ້ໆໆໆ. ເມືອກັບເມຍ. ຕໍ່ຂຶ້ນໜ້ອຍໜຶ່ງ ຕໍ່ຂຶ້ນໜ້ອຍ. ເອົາແລ້ວ ເອົາກາຍຂຶ້ນກໍໄດ້ລຸງ ເພາະວ່າເຮົາບໍ່ໄດ້ຕັດຫັ້ນນະ ເອົາໄມ້ຕົວຍາວຂຶ້ນໂລດ. ມັນຢູ່ຂ້າງນອກ ຊິເປັນຫຍັງ ເຮົາບໍ່ຈຳເປັນຕ້ອງຕັດ ເອົາເດ້ຂຶ້ນນອກໂລດ ບໍ່ເປັນຫຍັງ. ບໍ່ໄດ້ ບໍ່ໄດ້. ຮະ ເປັນຈັ່ງໃດ? ລຸງນິດ ແຕ່ວ່າຊ່າງວຽງທານີ້ຕ່າງຂ້ອຍທາຫຼາຍບໍ່? ຂ້ອຍທາຄືບໍ່ເຫຼື້ອມຫັ້ນນະ. ກໍຫຼືວ່າເປັນນຳສີມືລາວນີ້ຄັກບໍ່? ສີມືຊ່າງວຽງຄັກເນາະ. ເອີ ພວກນີ້ເຮົາຮູ້ຈັກຜົນດີ ຈ້າງຂ້ອຍ ລາວຈັກດີບໍ່? ຄືເຫຼື້ອມຕ່າງນະ. ໂອ້ ລາວກໍເຫຼື້ອມໄປໜ້ອຍໜຶ່ງນະຂອງລາວຫັ້ນ ຂອງເຈົ້າ. ໄປຫາສັນຍານກັນແລ້ວບໍ່ແມ່ນ? ງາມແຮງເນາະ ຊ່າງວຽງເຮັດນີ້. ຂ້ອຍຢາກໃຫ້ຊ່າງວຽງປິດຈັກມາປາດອອກກ່ອນນີ້. ບໍ່ ກະບໍ່ເປັນຫຍັງດອກ ແບບວ່າຈົ່ງໄວ້ຫ້ອຍຕິບເຂົ້າ. ພັນກໍໄດ້ນະ ຢາກເອົາອອກ ຂ້ອຍເອົາອອກໃຫ້ໄດ້ ມັນບໍ່ຍາກດອກ ຖ້າວ່າຕ້ອງການເອົາອອກ. ຄັນຕ້ອງການເນາະ ຂ້ອຍບອກເອົາມາຕິດໃຫ້ແດ່ລະ ຢາກຍ່າງແດ່ ມັນບໍ່ມີ ກະໂພດພຸ້ນນະ. ໂອ້ ງາມແຮງ ເອກະລັກຄືຫ້ອຍຕິບເຂົ້າ ຄືເຈົ້າເວົ້າ ເຈົ້າວ່າຊິງາມເດ້. ກໍງາມໄປໃນແບບຂອງມັນໃດ໋. ມັນບໍ່ແມ່ນຂອງເຮັດເອົາ ມັນມາກັບມັນເດ້ນີ້ເນາະ. ໂອ້ຍ ຄົນໃນເມືອງເພິ່ນຢາກໄດ້ເດີ ຕະປູດໄປຊິ ເສຍທີຈັກຜູ້ໃດມາຖາກຖິ້ມອີກຕາມັນນະ. ແມ່ນຊັ້ນກໍແຮງງາມກວ່ານີ້. ແມ່ນ. ແຕ່ວ່າເລື່ອງຄັນໄດນີ້ ຫຼັງຈາກທີ່ເສັດສິ້ນແລ້ວເດີພີ່ນ້ອງ ເພິ່ນຈັ່ງຊິເຮັດ ເພາະວ່າຄັນໄດນີ້ ເຮັດຄັນໄດຊົ່ວຄາວຂຶ້ນ ເຮັດຊົ່ວຄາວຂຶ້ນແລ້ວ ພໍໄດ້ໄຕ່. ຫຼັງຈາກນັ້ນເພິ່ນກໍຈະເຮັດຄັນໄດໃໝ່ ແລ້ວກໍຈະເທເປັນແທ່ນນະພີ່ນ້ອງ ເທເປັນແທ່ນດີໆ ແລ້ວກໍຂຶ້ນ ແບບວ່າຝົນບໍ່ຕົກເລີຍໄດ໋ ຊ່າງເຮົານີ້ຊ່າງຮ້ອຍ ຊ່າງຜູ້ເຖົ້າພີ່ນ້ອງ ໃຈເຢັນ. ຮັບປະກັນ ຮັບປະກັນຊ່າງຜູ້ເຖົ້ານີ້. ຊ່າງແຕ່ລຸ້ນເກົ່ານີ້ມັນຮັບປະກັນເດ້. ຊ່າງລຸ້ນດຶກດຳບັນເນາະ. ແມ່ນ. ບໍ່ຄືຊ່າງແອນໃນລຸ້ນໃໝ່. ຊ່າງລຸ້ນໃໝ່ເຮັດຫຍັງມັນປຸບປັບປຸບປັບເລີຍໄດ໋. ເຮັດຫຍັງກໍໄວ ໄວ ຕອກຕ້ອມໆໆໆເລີຍ. ຊ່າງລຸ້ນໃໝ່ ຕັ້ງທ່ຽງນີ້ເອົາໂທລະສັບຕັ້ງເນາະ. ນີ້ຊ່າງຂອງແທ້ພີ່ນ້ອງເອີຍ ເອົາໂທລະສັບຕັ້ງນຳທ່ຽງ ບໍ່ແມ່ນຫາກໍເຫັນນີ້ແລ້ວ. ເອີ ງາມ ບໍ່ ປົກກະຕິອັນເພິ່ນຊິມີອັນແນວຕັ້ງແບບວ່າຍິງຂຶ້ນເດ້ ອັນນີ້ເພິ່ນແບບໃຊ້ໂທລະສັບວັດເລີຍ. ມັນມີອັນລະດັບວັດໃນໂທລະສັບຂ້ອຍນະ. ໃຊ້ລຸ້ນໃດນັ້ນນະ? ແມ່ນ ມີຫຍັງ ເຊັນເຊີມັນ ເພິ່ນນະ ມັນບໍ່ທ່ຽງລະ ມັນຊິບອກວ່າບໍ່ທ່ຽງ ອັນກ້ອງຂ້ອຍນະ. ມັນຕັ້ງທ່ຽງລະ ມັນຊິບອກວ່າທ່ຽງ. ໂອ້ ມັນມີ ຄັກແຮງພີ່ນ້ອງ ຢາກໄດ້ເດ້. ຂ້ອຍກໍຢາກໄດ້ຢູ່ລຸ້ນນີ້. 13 ພັນ ແລ້ວກໍຕີເຂົ້າມາເຮັດຢູທູບອີກ. ໂອ້ ໃສ່ຫຼູແທ້ນະ ໃສ່ຫຼູແທ້ນະ. ຕົວນີ້ກໍມີບໍ່ຕົວນີ້? ຕົວນີ້ແຫຼະ ຕົວນັ້ນແຫຼະມີຂອງເພິ່ນນະ. ສະເພາະເຈົ້າຢາກເບິ່ງວານນີ້ເນາະ. ແມ່ນ. ເອົ້າ ແນ່ນອນ ທຳມະດາບໍ່ຊະ. ທຳມະດາ. ງາມແຮງຊ່າງວຽງເຮັດ. ງາມສຸດຫົວມັນເລີຍເດີ ຊ່າງວຽງ ຫາແນວມັນບໍ່ໄດ້ ຕັ້ງໃຫ້ໄດ້ບໍ່ ບໍ່ໄດ້ບໍ່? ຕັ້ງສູງນິດໜ້ອຍ ໃຫ້ລູກມີດອອກ ອອກເປັນທາງ. ເອົາ ກໍປະມານນີ້ແຫຼະພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຄືຕອນນີ້ເພິ່ນກໍນີ້ແຫຼະ ທາສີ ທາສີແລ້ວກໍທາງລຸງຊ່າງເພິ່ນກໍຈະເກັບງານ ແບບວ່າຕີທວານໃຫ້ມັນແລ້ວເລີຍເນາະພີ່ນ້ອງເນາະ. ຫຼັງຈາກທີ່ແລ້ວເພິ່ນກະນີ້ແຫຼະ ຈະທຳການກໍ່ແທ່ນບັນໄດ ກໍ່ແທ່ນບັນໄດແລ້ວເພິ່ນກະຈະເຮັດຄັນໄດຂຶ້ນ ແລ້ວກະມື້ນີ້ຫັ້ນນະ ໜ້າຈະຍັງບໍ່ທັນຕັ້ງລູກຕິ່ງເນາະ ໜ້າຈະເປັນຫຼັງຈາກທີ່ເສັດສິ້ນພຸ້ນແຫຼະ ເພິ່ນຈັ່ງຊິໄດ້ຕັ້ງ. ກໍມີແຕ່ວ່າເພິ່ນກຳລັງເຮັດຫ້າງເນາະພີ່ນ້ອງ ເຮັດຫ້າງແລ້ວກໍເກັບເນາະ ເກັບງານຫັ້ນແຫຼະ ເວົ້າງ່າຍໆ. ກໍເອົາ ສຳລັບຄລິບນີ້ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກເຂົ້າໄປກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເດີ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ທີ່ເຂົ້າມາຕິດຕາມຄລິບຕັ້ງແຕ່ຕົ້ນຈົນຈົບ. ກໍຂໍອວຍພອນໃຫ້ມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.